ສ. 1907 ຈຸດກຳເນີດຄູແຫ່ງຊາດລາວ. 7 ຕຸລາ 1907 ໄດ້ມີນາຍຄູຄົນໜຶ່ງຊື່ວ່າ ທ້າວຄຳ. ເພິ່ນໄດ້ເລີ່ມເປັນຄູສອນ ແລະ ໄດ້ສອນທີ່ໂຮງຮຽນສາງຄູວັດຈັນ. ຕໍ່ມາ, ນາຍຄູຄຳໄດ້ມາສອນຢູ່ທີ່ເຂດບ້ານຫອມ, ບ້ານຫາດກັນຊາ, ເມືອງຫາດຊາຍຟອງໃນປັດຈຸບັນ. ໃນຂະນະນັ້ນ, ກາງເດືອນພະຈິກ ປີ 1920 ການຕໍ່ສູ້ນຳພາໂດຍນາຍຄູຄຳໄດ້ລະເບີດຂຶ້ນຢູ່ວຽງຈັນ. ຂະບວນການຕໍ່ສູ້ໄດ້ເລີ່ມຈາກເຂດບ້ານຫອມ ແກ່ຍາວເຂົ້າສູ່ຕົວເມືອງວຽງຈັນ ແລະ ໄດ້ມີປະຊາຊົນວຽງຈັນຈຳນວນຫຼາຍບ້ານເຂົ້າຮ່ວມເປັນຈຳນວນຫຼວງຫຼາຍ, ຈົນໄດ້ກາຍເປັນກ້ອນກຳລັງການຕໍ່ສູ້ອັນຍິ່ງໃຫຍ່ຂອງປະຊາຊົນວຽງຈັນ ນຳພາໂດຍນາຍຄູຄຳແຫ່ງປະຫວັດສາດ. 7 ຕຸລາ ພ.ສ. 2018 ພວກເຮົາກຸ່ມສະລາແມນເດີຟິມ, ປະຊາຊົນເມືອງວຽງຈັນ ແລະ ປວງຊົນລາວທັງຊາດ ຂໍນ້ອມສັນລະເສີນແກ່ວີລະກຳນາຍຄູຄຳ. ເພາະຄຳວ່າຄູ ມັນບໍ່ໄດ້ເປັນພຽງນິທານ, ແຕ່ມັນຄືຕຳນານຂອງຄູ. ສະບາຍດີ, ເຊີນນັ່ງລົງ. ນັກຮຽນພ້ອມທີ່ຈະຮຽນແລ້ວຫວາ? ໂດຍ. ຊັ້ນເຮົາກໍມາເລີ່ມກັນເລີຍ. ການດຳລົງຊີວິດແບບອຸດົມສົມບູນ ແມ່ນການໃຊ້ຊີວິດແບບລຽບງ່າຍ, ພໍປະມານ, ໃຊ້ຈ່າຍຢ່າງສົມເຫດສົມຜົນ, ຮູ້ຈັກປະຢັດ. ນີ້ຄືການເປັນຄູສຳລັບຂ້ອຍ. ຂອບໃຈສາວຄູ. ຢຸດ ຢຸດ ສູງຂຶ້ນໂຮງຮຽນແມ່ກວ່າ. ໄປ ໄປຫຼິ້ນອຸດສາຄູ ໄປ ໄປ ໄປ. ຂ້ອຍເຄີຍເຂົ້າໃຈຜິດກ່ຽວກັບການເປັນຄູ ຈົນມາຮອດມື້ໜຶ່ງ. ເອົ້າ ມາໄດ້ຈັ່ງໃດ? ພວກຫຼານມາຫຼິ້ນນຳສາຄູ. ມາສາຄູ ພວກຫຼານຊິເຮັດວຽກຊ່ອຍ. ສາຄູ, ການໃຊ້ຊີວິດແບບອຸດົມສົມບູນແປວ່າຫຍັງ? ຄັນຊັ້ນມື້ນີ້ສາຄູຊິພາໄປເບິ່ງ. ນັກຮຽນກຸ່ມນີ້ໄດ້ເຮັດໃຫ້ຂ້ອຍຮູ້ວ່າ ການເປັນຄູສຳລັບຂ້ອຍ ບໍ່ພຽງແຕ່ຖ່າຍທອດຄວາມຮູ້ຜ່ານຕົວໜັງສື ຫຼື ສຽງທີ່ເປັ່ງອອກມາ ເພື່ອອະທິບາຍໃຫ້ນັກຮຽນໄດ້ເຂົ້າໃຈ. ແຕ່ສິ່ງທີ່ຂ້ອຍກຳລັງລົງມືເຮັດຢູ່ນີ້ ມັນເຮັດໃຫ້ຂ້ອຍຮູ້ ແລະ ເຂົ້າໃຈເຖິງຄຳວ່າຄູທີ່ແທ້ຈິງ. ຄູຮູ້ວິທີໃຊ້ຊີວິດແບບນີ້ໄດ້ຈັ່ງໃດ? ຊັ້ນສາວຄູຊິເລົ່າສູ່ຟັງ. ຕອນສາວຄູຍັງນ້ອຍ, ຄອບຄົວຂອງຄູທຸກຍາກຫຼາຍ, ເກືອບຈະບໍ່ໄດ້ຮຽນ. ແມ່ຂອງຄູຍອມລຳບາກທຸກຢ່າງເພື່ອສົ່ງໃຫ້ຄູໄດ້ຮຽນ. ຄູຮູ້ຈັກໃຊ້ຊີວິດແບບນີ້ກໍເພາະແມ່. ສະນັ້ນພວກຫຼານທຸກຄົນຕ້ອງເປັນລູກທີ່ດີຂອງພໍ່ແມ່ເດີ້. ໂດຍ. ນັກຮຽນ, ໃຜຈື່ບົດຮ້ອງຂຶ້ນໃຈທີ່ສາວຄູສອນໄດ້ແດ່? ເລົ່າໃຫ້ສາວຄູຟັງເບິ່ງດູ. ສະບາຍດີສາວຄູ. ຂອບໃຈທີ່ສາວຄູສັ່ງສອນພວກຫຼານມາຕະຫຼອດ. ພວກຫຼານຈະບໍ່ລືມບຸນຄຸນສາວຄູອີກເລີຍ. ເມື່ອຕາເວັນຂຶ້ນ ມີແສງແດດສ່ອງ ຂ້ອຍໄປຮຽນສູ່ມື້ ຄວາມຄ້ານແມ່ນບໍ່ມີ. ຢູ່ໂຮງຮຽນຂ້ອຍນີ້ ແສນມ່ວນສະອອນໃຈ ໃຜກໍເປັນຄົນດຸ ອ່ານເປັນຂຽນໄດ້. ຍັງແຕ່ຝູງຄົນຄ້ານ ໂລເລຫຼິ້ນເກັ່ງ ເພິ່ນວ່າຄົນພວກນີ້ຍັງປູ້ອ່ອນຜະຫຍາ. ຍ້ອນວ່າການຮຽນນີ້ມີຜົນດີຫຼາຍຢ່າງ. ມີແຕ່ຮຽນເທົ່ານັ້ນ ຊິພາກ້າວຮຸ່ງຈະເລີນແທ້ແລ້ວ. ວິທີສອນແບບນີ້ໄດ້ຈັ່ງໃດ? ສາວຄູຮູ້ໃຊ້ຊີວິດແບບນີ້ໄດ້ແນວໃດ? ບັກສະໝອກໂມ. ຕ້ອງຢຸດບໍ່?